ສະບາຍດີພໍ່ແມ່ພີ່ນ້ອງ ເພື່ອນເຟສທັງຫຼາຍ. ປີນີ້ 2021 ຜ່ານໄປ 2022 ກ້າວເຂົ້າຂຶ້ນແລ້ວພໍ່ແມ່ພີ່ນ້ອງ. ຂ້າພະເຈົ້າບໍ່ມີອວຍໄຊ ບໍ່ມີອັນເດີຈິມອບເງິນມອບຄຳ. ຂ້າພະເຈົ້າຂໍມອບກ່ຽວກັບຈິດໃຈ, ມອບຄວາມຮັ່ງຄວາມມີ, ມອບຄວາມຮັກຄວາມແພງ ໃຫ້ຍາດຕິພີ່ນ້ອງເພື່ອນເຟສທັງຫຼາຍ. ໜຶ່ງ ເຄາະນ້ຳສາມຫາຍ. ເຈັບຮ້ອຍອັນພັນແນວ, ເຈັບໃນໃຫ້ຖອດອອກ, ເຈັບນອກໃຫ້ຖອດເສຍ. ເຄາະເຄນເວນຮ້າຍທັງໝົດ, ຕົກນ້ຳອູສອງປ່ອງ, ຕົກຂອງສອງແປວ, ຕົກແລ້ວບໍ່ຄືນ. ເຄາະພີ່ນ້ອງ ເພື່ອນເຟສທັງຫຼາຍ ກໍດີ ຖ້ອຍຄວາມກໍດີ ເສຍເຄາະໄປ. ເຄາະສ້າງບໍ່ລຸກປຸກບໍ່ຂຶ້ນ ເສຍໄປ. ສົ່ງທ້າຍປີເກົ່າ ມື້ມັນເນົ່ານີ້ເດີ, ສົ່ງໄປມື້ເນົ່ານີ້ໃດ໋, ມື້ນີ້ແຫຼະມື້ເນົ່ານະ. ເຄາະສ້າງບໍ່ລຸກປຸກບໍ່ຂຶ້ນ ກໍຕົກນ້ຳອູສອງກອງ, ຕົກນ້ຳອູສອງປ່ອງ, ຕົກນ້ຳຂອງສອງແປວມື້ນີ້ແຫຼະ. ເຄາະສັດຕູບັງບຽດອິດສາ ເພື່ອເຮັດໃຫ້ມັນຖືກເບີຕ້ອງ, ເພື່ອລອງໃຫ້ຖືກເບີກວຍ. ບໍ່ໃຫ້ຖືກພີ່ນ້ອງເຟສຂອງພວກເຮົາ ຕະກຸນເຟສທີ່ເຂົ້າມາໃນເຟສຂອງຂ້າພະເຈົ້ານີ້ ຂໍໃຫ້ໝົດທຸກຄົນລ່ຳລວຍຂຶ້ນເກີນ. ສັດຕູບັງບຽດອິດສາ ເທວະດາປົກປ້ອງ, ພະພຸດພະເຈົ້າປົກປ້ອງ. ພະເຈົ້າອັນໃດກໍດີ, ສາສະໜາອັນໃດກໍດີ, ຂ້າພະເຈົ້າບໍ່ໄຈ້ແຍກ. ທຸກສາສະໜາລ້ວນແຕ່ຄວາມດີ. ຂໍບູຊາພະເຈົ້າທັງໝົດໃຫ້ພວກເຈົ້າ, ໃຫ້ພະເຈົ້າຊຳລະສະສາງໄປໝົດ ສົ່ງທ້າຍປີ 21 ຂຶ້ນປີ 22. ສັດຕູບັງບຽດ ບໍ່ໄດ້ຂຶ້ນຍົດຂຶ້ນຊັ້ນ, ບໍ່ໄດ້ເງິນ ບໍ່ໄດ້ຄຳ. ອັນນັ້ນກໍເປັນເຄາະຕົກນ້ຳອູສອງປ່ອງ, ຕົກນ້ຳຂອງສອງແປວ. ບຸນແກ້ວແລ້ວ ມັນມີສັກສິດ ມີລິດມີເດດເດີ. ສາທຸເດີ ພໍ່ແມ່ພີ່ນ້ອງເດີ. ມານີ້ຂຶ້ນປີໃໝ່ເດ້. ເວົ້າຫຼາຍເຟສມັນຊິດົນເນາະ. ຊຶມໆແດ່ໜ້ອຍໜຶ່ງ ພໍໄດ້ເວົ້າໜ້ອຍໜຶ່ງນຳເພື່ອນເຟສທັງຫຼາຍ. ຂຶ້ນໂຊກໃໝ່ນີ້ ເວົ້າຫຼາຍໜ້ອຍໜຶ່ງນີ້. ໂຊກອັນທີໜຶ່ງແຫຼະ ແມ່ນໂຊກອັນທີໜຶ່ງ. ຜູ້ເປັນຜົວເປັນເມຍ ຂໍໃຫ້ຮັກໃຫ້ໝັ້ນ ກອດກັນໃຫ້ໝັ້ນແໜ້ນ ສ້າງສາພັດທະນາ ໜຶ່ງເປັນໜຶ່ງ ສອງເປັນສອງແມ້. ຢ່າພິກຕາຊ້າຍ ປິກຕາຊ້າຍໄດ້ຜູ້ສາວ ປິກຕາຂວາໄດ້ແມ່ຮ້າງແມ່ໝ້າຍເດ້. ຜູ້ຍິງກໍຄືກັນ ພິກຕາຊ້າຍໄດ້ບ່າວເກົ່າ ພິກຕາຂວາໄດ້ບ່າວໃໝ່. ອັນນັ້ນປາສະຈາກຊະ. ກອດກັນໃຫ້ໝັ້ນ ປັ້ນກັນໃຫ້ມັນໜຽວ. ນີ້ສ້າງຄອບຄົວຈັ່ງຈະລຸກປຸກຈັ່ງຈະຄືນໄດ້. ອັນນີ້ຄອບຄົວ. ອັນທີສອງ ຜູ້ບ່າວຜູ້ສາວ ສາທຸ ພັດທະນາອັນໃດໃຫ້ມັນໄດ້ ໃຫ້ສົມໃຈດັ່ງຫວັງ. ໃຫ້ໄດ້ຜົວທີ່ດີ ໃຫ້ໄດ້ເມຍທີ່ດີ. ໄຂກະແຈກ່ອນເດີ. ຢາກໄດ້ຜົວທີ່ດີ ຢາກໄດ້ເມຍທີ່ດີ ແມ່ນຈິດສຳນຶກ ຜູ້ຊາຍ ແມ່ນມີຈິດສຳນຶກ. ຜູ້ ຜູ້ຍິງແມ່ນມີຈິດສຳນຶກ. ຈິດສຳນຶກອັນໃດ? ຕ້ອງສຳນຶກອັນນະ ເວົ້າລວມຊະ 108. ມັນ 100 ແລ້ວບໍ່? ຈະ 108. ຄຳຖາມເບີໜຶ່ງ ຈະເອົາກັນໄດ້ຫຼືບໍ່? ຈະຖືກໃຈກັນແລ້ວບໍ່? ແມ່ນເບິ່ງຕຳລາເບື້ອງຕົ້ນກ່ອນເດີ. ຢ່າຟ້າວອີງວາດສະໜາໃດ໋. ຄັນອີງວາດສະໜາຄ່ານ້ຳໃຈ ຄ່າໃຈ ອີງວາດສະໜາ ມັກລະເອົາ ຂາດໄດ້ບໍ່ທັນທຽບ ຂາດເປັນຜົວບໍ່ ຂາດເປັນຜົວບໍ່ ເປັນເມຍບໍ່ທັນຫ່າງ ວ່າຊີ້ນະ. ງ່າຍໂພດນັ້ນ ເຈລະຈາກ່ອນແມ້. ເຈົ້າມັກເຜັດມັກເຄັມບໍ່? ໃຫ້ຮູ້. ເຈົ້າມັກອອກແຮງງານຫຼືບໍ່ມັກອອກແຮງງານ? ຮູ້. ເຈົ້າມັກຈຸ້ມມັກເຈຍບໍ່ລະ? ໃຫ້ຮູ້. ຫຼືວ່າມັກນ້ອຍກິນຫອມບໍ່? ໃຫ້ມັນຮູ້. ມັກເປັນເຈົ້າເປັນນາຍກໍໃຫ້ມັນຮູ້. ມັກຄ້າຂາຍໃຫ້ມັນຮູ້. ມັກອອກແຮງງານກໍໃຫ້ມັນຮູ້. ແນ່ ພໍ່ເຖົ້າວ່າຈັ່ງຊີ້ ບໍ່ແມ່ນພໍ່ເຖົ້າຮ້າຍເດ້. ພໍ່ເຖົ້າເຈລະຈາຜ່າໂພງ ວ່າໃຫ້ອັນນ່າ ຂະບວນການເຟສທັງຫຼາຍໃຫ້ຄິດງຳ. ທຸກຢ່າງຕ້ອງເຈລະຈາ. ພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງທັງຫຼາຍ, ຂະບວນເຟສຄູ່ມື້ນີ້ເຫັນງາມ, ງາມແຕ່ຫູ ດູແຕ່ຕາທາງເຟສຊື່ໆ, ບໍ່ຮູ້ນ້ຳໃຈ. ເຮີ້ຍ ບູຮານເຂົາວ່າເສື້ອລາຍນອກ ຄົນມັນລາຍໃນເດ້. ເປັນຈັ່ງໃດ? ເສື້ອລາຍນອກ ຄົນມັນລາຍໃນ. ໄມ້ຕັ້ງປ້ອງ ພີ່ນ້ອງຕັ້ງກັນ. ລູກພາກໃຕ້ພາກເໜືອຈະເຫັນໜ້າຊື່ໆ ລົມກັນຊື່ໆ, ເຈົ້າບໍ່ທັນເຫັນຂີ້ພື້ນ ຮັບຮອງກັນໄດ້ ກໍແມ່ນດີ ພໍ່ແມ່ພີ່ນ້ອງທີ່ເຄີຍເປັນໄປຜ່ານມາ, ແຕ່ອຸປະສັກຍັງຮ້ອຍແປດພັນປະການ. ຢາກໃຫ້ພວກເຈົ້ານະເສຍເງິນເທື່ອໜຶ່ງ ໄດ້ມາດຕະຖານ. ເພາະວ່າອາຍຸເຮົາບໍ່ຍາວນານປານໃດ ບໍ່ຮອດ 100 ສະໄໝນີ້ ສັງສາກັນ 30 40 ປີກະຕາຍແລ້ວ. ອັນນັ້ນນະ ອັນໜຶ່ງສຳຄັນນະ. ສຳຄັນໄຂກະໃຈອີກ. ໃຈສັ້ນບໍ່ໃຈຍາວຍັງບໍ່ທັນຮູ້. ເຫັນກັນໃໝ່ໆໃນໃຈຍາວແທ້ ປູແຜ່ນດິນແທ້ ເງິນຈ່າຍໃຫ້ເຈົ້າແທ້. ເຈົ້າກໍຍິ້ມໃຫ້ຂ້ອຍແທ້ ບັດເອົາເປັນຜົວເປັນເມຍລະ ບໍ່ໄດ້. ພໍ່ແມ່ບູຮານເພິ່ນ ແນ່ ເພິ່ນວ່າ ເບິ່ງນາງໃຫ້ເບິ່ງຊ້າງ ໄນ ເບິ່ງກົກໃຫ້ເບິ່ງປາຍ ແນ່ ຕ້ອງສຳຜັດເອົາເອງ. ຍາດຕິພີ່ນ້ອງເກີນເດີ ສືບຄັກແນ່ ຈຸມເຈຍນີ້ ມັນດີບໍ່? ໃຈກວ້າງໃຈໃຫຍ່ບໍ່? ເລື່ອງກະດີໃສ່ຄວາມເພີກໍມີດອກ ບໍ່ເວົ້າ. ຖາມແຕ່ວ່າໃຈດີບໍ່? ແຕ່ວ່າອັນອື່ນ ຜູ້ຈະເລືອກຫຼາຍແນວກໍເລືອກ. ໃຈດີຮັກພໍ່ຮັກແມ່ ຮັກຜົວບໍ່? ບາງຄົນກໍຮູ້ແຕ່ຈະເອົາຜົວ ບາງຄົນກໍຮູ້ແຕ່ຈະເອົາເມຍ ແຕ່ບໍ່ຮູ້ຮັກພໍ່ຮັກແມ່ ຄ່າໃດ. ພໍ່ແມ່ມີຫຍັງ ມີສອງຝ່າຍນີ້. ນາ. ອັນນີ້ອວຍໄຊໃຫ້ພອນ. ອັນທີສາມ ທຸກຢ່າງໝົດທຸກຄົນ ຂໍໃຫ້ບູຊາພໍ່ແມ່ເດີ. ຂໍໃຫ້ບູຊານະ ພໍ່ປູ່ແມ່ຍ່າ ພໍ່ຕາແມ່ນາຍ ຜູ້ລ່ວງລັບໄປ ລ່ວງລັບໄປກັບກາຍເກີດເປັນພະເຈົ້າ ລ່ວງລັບໄປກັບກາຍເປັນເທວະດາ ນີ້ແຫຼະຈະຊ່ວຍພວກເຈົ້າ ຫາໃຫ້ໄດ້ເງິນ ຫາໃຫ້ໄດ້ຄຳ ຫາໃຫ້ໄດ້ຜົວໄດ້ເມຍດີທີ່ສຸດໃນອະນາຄົດແນ່. ຄຳສຳຄັນ ອັນນີ້ແຫຼະບັນຫາ ແລະ ນີ້ແຫຼະຄືບັນຫາທີ່ວ່າ ຈິພັດທະນາໃຫ້ພວກເຈົ້າໄດ້ເງິນໄດ້ຄຳ. ຄັນບໍ່ມີບຸນຄຸນພໍ່ແມ່ ຫາເງິນຫາຄຳກໍບໍ່ໄດ້. ບໍ່ມີບຸນຄຸນພໍ່ແມ່ ບໍ່ມີບຸນຄຸນພະເຈົ້າ ສ້າງບໍ່ລຸກປຸກບໍ່ຄືນອີກ ພໍ່ແມ່ພີ່ນ້ອງ. ຢ່າຊິລືມຕົ້ນເດີມສະບັບເດີ. ຮັກສາສຸຂະພາບເດີ ພໍ່ແມ່ພີ່ນ້ອງ ເພື່ອນເຟສທັງຫຼາຍ. ໄປຂໍໃຫ້ເປັນປ່ອງ ລ່ອງໃຫ້ເປັນທາງ ໄປໃຫ້ເປັນປ່ອງ ລ່ອງໃຫ້ເປັນແຖວ ໄດ້ເດີນທາງໄປພາກໃຕ້ພາກເໜືອກໍດີ ໃຫ້ຕະຫຼອດປອດໄພ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ໄດ້ແຕ່ອັນດີ ມີແຕ່ອັນສຸກສະໜຸກສຳບາຍ ຄ້າຂາຍໃຫ້ລ່ຳລວຍ ເຮັດລາຊະການກໍໃຫ້ລ່ຳລວຍ ທຳທຸລະກິດທຸກສິ່ງທຸກຢ່າງ ຂໍໃຫ້ເພື່ອນເຟສທັງຫຼາຍລ່ຳລວຍຂຶ້ນເກີນ ຈະເລີນຮັ່ງມີໝົດສຸຂູສຸຄົນ. ຄວາມເຈັບບໍ່ໃຫ້ມັນໄດ້ ຄວາມໄຂ້ບໍ່ໃຫ້ມັນມີ ໃຫ້ໄດ້ເປັນເຈົ້າເປັນນາຍ ໃຫ້ໄດ້ເປັນເສດຖີ ໃຫ້ຮັ່ງໃຫ້ມີໝົດສຸຂູສຸຄົນ ໝັ້ນຍືນ ໝັ້ນຍືນ ເດີ ເພື່ອນເຟສ ຂໍຂອບອົກຂອບໃຈ. ເອົາ ໄປກັບ.